ຄັບ ສະບາຍດີແຟນເພຈຂອງບ່າວແດງເພີນພີ່ນ້ອງ. ມື້ນີ້ຊິມາຕອບຄຳຖາມໃຫ້ພີ່ນ້ອງ ກັບຊິມາແນະນຳວິທີໃຊ້ລົດເບື້ອງຕົ້ນເດີພີ່ນ້ອງເດີ. ການຮັກສາລົດນີ້ພີ່ນ້ອງ ເຈົ້າຂອງລົດຜູ້ໃຊ້ລົດໄຖຈັກທຸກລຸ້ນເດີພີ່ນ້ອງເດີ. ແລ້ວກໍຝາກແຊໃຫ້ບ່າວແດງເດີພີ່ນ້ອງ. ຊິມາແບ່ງກັນຄວາມຮູ້ໃຫ້ພີ່ນ້ອງຮັກສາລົດ ວິທີຮັກສາລົດເດີພີ່ນ້ອງເດີ. ຮັກສາລົດຈັ່ງຊິໃຊ້ໄດ້ທົນ ຮັກສາສູບແຫວນ ຮັກສາປ້ຳຫົວສີດ ຮັກສານ້ຳມັນເຄື່ອງ ຮັກສາໃຈເດີພີ່ນ້ອງເດີ. ຈັ່ງໃດກໍຝາກກົດແຊພີ່ນ້ອງ ຊິມາອະທິບາຍໃຫ້ລົງເລິກໃຫ້ເດີພີ່ນ້ອງເດີ. ວິທີການໃຊ້ຈັກຈັ່ງໃດຊິໃຫ້ມັນທົນ ຢ່າງໜ້ອຍຖ້າເຮົາປະຕິບັດໄດ້ນີ້ ຢ່າງໜ້ອຍນີ້ກໍດີກວ່າເຮົາບໍ່ຮັກສານີ້ປະມານ 50 ເປີເຊັນເດ້ພີ່ນ້ອງ 50 ຕໍ່ 50 ເດີພີ່ນ້ອງເດີ. ແລ້ວກໍຄັນນີ້ຊິມາຕອບຄຳຖາມໃຫ້ພີ່ນ້ອງ ພີ່ນ້ອງຖາມມາວ່າແຂ້ວກຳລ້ຽວເຕະເອງ ມີຫາງຂະຫຍັນນີ້ກຳລັງຜ່າເດີພີ່ນ້ອງເດີ. ແລ້ວກໍກຳລ້ຽວແຂງ ພີ່ນ້ອງຖາມມາຫຼາຍ ບ່າວແດງຊິມາຕອບໃຫ້. ແລ້ວກໍລະບົບຄັດ ຖາມມາ ຍັງຖາມມາຢູ່ພີ່ນ້ອງ. ແລ້ວກໍໂຕນີ້ ເອົາ ບັດນີ້ຊິມາອະທິບາຍໂຕຮັກສາເຄື່ອງ ຮັກສາສູບແຫວນເດີພີ່ນ້ອງເດີ. ຮັກສາເຄື່ອງນີ້ ມັນມີສາມຫຼັກການພີ່ນ້ອງ ທີ່ພາໃຫ້ຈັກເຮົາທົນທານເດີພີ່ນ້ອງເດີ. ບັດນີ້ຊິເວົ້າຕາມຫຼັກການ ຄັນບໍ່ລືມພີ່ນ້ອງ. ນີ້ກະປຸກແອນີ້ພີ່ນ້ອງນີ້ເດີ. ຊິບອກວິທີລ້າງຮັກສາໂຕ ຮັກສາສູບແຫວນພີ່ນ້ອງ ດີໄດ໋ພີ່ນ້ອງ. ແຕ່ວ່າໂຕນີ້ນີ້ ຕາມຫຼັກການຂອງອັນຄູ່ມືຂອງຈັກ ຫຼືວ່າຫຼັກການຂອງ ແມ່ນໃຊ້ງານ ເອີ້ນວ່າ 100 ຊົ່ວໂມງ ເທົ່າກັບເດືອນໜຶ່ງພີ່ນ້ອງ. ນີ້ມັນຕາມຫຼັກການແມ່ນໃຫ້ລ້າງເທື່ອໜຶ່ງ ລ້າງໃຫ້ສະອາດ ລ້າງໃຫ້ສະອາດເດີພີ່ນ້ອງເດີ. ເອົານ້ຳມັນກະສວນໃສ່ ແລ້ວກໍລ້າງ ເຄາະໆໆໆ ຈົນມັນໃສ ຈົນມັນວ່າສະອາດດີຂຶ້ນ ໂຕນີ້. ແລ້ວກໍທາງໃນມັນນີ້ກໍເປັນໄປໄດ້ ຫັນເອົາມາລ້າງດີໆ ອັດສີດໃຫ້ສະອາດດີໆ ໃສ່ແຟັບຫຍັງຫັ້ນ ບໍ່ມີຝຸ່ນມີຫຍັງພີ່ນ້ອງ. ນີ້ຄັນມີຝຸ່ນມີຫຍັງແນວນີ້ບໍ່ຢາກທົນ ເພາະວ່າໂຕນີ້ເປັນການ ເວລາຈັກທຳງານ ໄອດີນີ້ ມັນຊິເປີດດູດຂີ້ຝຸ່ນເຂົ້າໄປເດີພີ່ນ້ອງເດີ. ຖືວ່າຫຼັກການນີ້ແມ່ນໃຊ້ງານ 100 ຊົ່ວໂມງ ເທົ່າກັບເດືອນໜຶ່ງ ແມ່ນໃຫ້ລ້າງເດີພີ່ນ້ອງເດີ ໂຕນີ້ເດີ ລ້າງໃຫ້ສະອາດໂລດ ຈັກຊິທົນ. ໂຕທີໜຶ່ງນີ້ແມ່ນຮັກສາສູບແຫວນ ໂຕນີ້ຮັກສາສູບແຫວນໂດຍກົງເລີຍພີ່ນ້ອງ. ໂຕທີສອງນີ້ແມ່ນຮັກສາປ້ຳຫົວສີດ ປ້ຳຊິທົນ ຫົວສີດຊິດີ ນີ້ແມ່ນໂຕນີ້ພີ່ນ້ອງ. ໂຕນີ້ກໍຖັງນ້ຳມັນເດີພີ່ນ້ອງເດີ ຖັງນ້ຳມັນໃຫ້ສະອາດ. ໂຕນີ້ກໍລ້າງໂຕນີ້ ໂຕນີ້ຄັນຄືຕາມຫຼັກການແທ້ໆນີ້ແມ່ນປະມານ ຄັນເປັນໄປໄດ້ໃຫ້ລ້າງຢູ່ປະມານນັ້ນ ເດືອນໜຶ່ງສອງເທື່ອຊະພີ່ນ້ອງ. ເດືອນໜຶ່ງສອງເທື່ອນີ້ກໍຖືວ່າໂອເຄແລ້ວ. ປ້ຳຫົວສີດນີ້ ປ້ຳຫົວສີດນີ້ທົນພີ່ນ້ອງ ຄວັນຂາວຄວັນດຳ ເປິກໆເປັກໆ ເປິກໆເປັກໆ ຊິນານເປັນເດີພີ່ນ້ອງເດີ ນານເປັນ. ໂຕທີສາມນີ້ແມ່ນປ່ຽນນ້ຳມັນເຄື່ອງພີ່ນ້ອງ. ເບິ່ງພີ່ນ້ອງກໍຖາມມາຫຼາຍເດີ ໂຕນ້ຳມັນເຄື່ອງ ນ້ຳມັນເຄື່ອງ ທ່ານກໍຖາມມາວ່າ 5 ເດືອນ 6 ເດືອນ ປ່ຽນເທື່ອໜຶ່ງໄດ້ບໍ່? ຖາມມາໄດ້ບໍ່ພີ່ນ້ອງ? ໄດ້. ແຕ່ວ່າຄຸນນະພາບມັນບໍ່ໄດ້ມີເດີພີ່ນ້ອງເດີ. ແຕ່ວ່າຄັນເປັນໄປໄດ້ນີ້ ໂຕນີ້ກໍສ່ຳໂຕນີ້ຄືກັນ ໃຊ້ງານ 100 ຊົ່ວໂມງ ເທົ່າກັບເດືອນໜຶ່ງນີ້ແມ່ນປ່ຽນ ຄັນເປັນໄປໄດ້ ຈັກນີ້ຊິທົນ ທົນອີ່ຫຼີພີ່ນ້ອງ ທົນ ເອີ້ນວ່າເຄິ່ງຕໍ່ເຄິ່ງພຸ້ນແຫຼະ ວ່າມາເຄິ່ງຕໍ່ເຄິ່ງພຸ້ນເດີພີ່ນ້ອງເດີ. ນີ້ຖືວ່າຢູ່ໃນສາມ ຖ້າຮັກສາໄດ້ຢູ່ໃນສາມຢ່າງນີ້ແມ່ນຈັກພີ່ນ້ອງ ຄັນຕົວຢ່າງວ່າຊິໃຊ້ໄດ້ຢູ່ 5 ປີນີ້ ຢ່າງໜ້ອຍກໍຊິຕົກຢູ່ 8 9 ປີພຸ້ນເດີພີ່ນ້ອງເດີ. ຄຸນນະພາບມັນບໍ່ທຳມະດາເດ້. ນີ້ໂຕນີ້ຖ້າຢູ່ສະອາດຢູ່ເລີຍ ສະອາດຢູ່ເລີຍ ບໍ່ໃຫ້ມີຝຸ່ນມີຫຍັງ. ບັດນີ້ໂຕທີສີ່ ໂຕຫຼັກໆນີ້ ຈັກຕິດຍາກພີ່ນ້ອງ ຈັກຕິດຍາກນີ້ ພີ່ນ້ອງບາງທ່ານນີ້ຊິອ່ອຍເດີພີ່ນ້ອງເດີ. ເພິ່ນວ່າອ່ອຍຫຍັງ ກອກນ້ຳມັນ ຢອດນ້ຳມັນ ອີ່ສັງບໍ່ຫຼາຍ ພີ່ນ້ອງຖາມມາ. ໂຕນີ້ກໍແພ້ສູບແຫວນເດ້ພີ່ນ້ອງ ໄຖແລ້ວກໍຢອດນ້ຳມັນກະສວນຈອດລົງນີ້ ຫຼືວ່າອັນນັ້ນນ້ຳມັນເຄື່ອງເນາະ ນ້ຳມັນດີດເຮົານີ້ ຢອດປາດລົງໄປຕິດໄດ້ຫັ້ນນະ. ເວລາຈັກຕິດຍາກ ກະບໍ່ຕິພີ່ນ້ອງ ເພາະວ່າແກ້ໄຂສຸກເສີນ. ຖ້າແຕ່ວ່າໂຕນີ້ມັນແພ້ຈັກເດີ ເພາະວ່າລົງໄປແລ້ວ ທໍ່ເຮົານີ້ຊິຊຸ່ມໆ ແລ້ວເວລາມັນດູດຂີ້ຝຸ່ນອອກໄປ ມັນຊິກໍຢູ່ ຊຸ່ມກາຍເປັນເມືອກ ເປັນຕອນ ເປັນຕອນ ເປັນອັນນີ້ ພາໃຫ້ຄ່ອຍເຂົ້າໄປຫາສູບຫາແຫວນເຮົາທຳງານ ພາໃຫ້ເສຍໄວພີ່ນ້ອງ. ຖືວ່າວິທີຮັກສາຈັກນີ້ແມ່ນມີສ່ຳນີ້ເດີພີ່ນ້ອງເດີ. ຮັກສາເບື້ອງຕົ້ນນີ້ ໂຕນີ້ມັນພີ່ນ້ອງທຸກຄົວເຮືອນ ທຸກຄົນທີ່ວ່າມີລົດນີ້ພີ່ນ້ອງ ໃຊ້ລົດໃຊ້ລາງນີ້ ຈັກກະສວນສູບດຽວນີ້ ສູບໜຶ່ງນີ້ ຖືວ່າທຸກລຸ້ນ ບໍ່ວ່າຊິເປັນຢັນມາ ZT RT RT 100 RT ອັນນີ້ຖືວ່າໂກເດັນໂບ ໂກເດັນໂບມັນ ຖ້າຮັກສາໄດ້ນີ້ແມ່ນດີສອງເທົ່າພີ່ນ້ອງ ສອງເທົ່າເດີພີ່ນ້ອງເດີ ບໍ່ແມ່ນວ່າເລ່ນວ່າເລ່ນພີ່ນ້ອງ. ໂຕນີ້ຝາກແຊແດ່ພີ່ນ້ອງ ຝາກແຊເປັນອັນຄວາມຮູ້ພື້ນຖານ ຜູ້ທີ່ໃຊ້ລົດໃຊ້ລາງເດີພີ່ນ້ອງເດີ ເພາະວ່າເຮົາໄດ້ມີກຳລັງໃຈເຮັດຄລິບພີ່ນ້ອງ. ອັນນັ້ນມັນນັກຮຽນໃໝ່ພີ່ນ້ອງ ນັກຮຽນໃໝ່ ນັກຮຽນໃໝ່ມາຈົນສະອາດ ມາສະໝັກໃໝ່ ກຳລັງ ຄັນນັ້ນແມ່ນແດນໄຟໃໝ່ ແລ້ວກະໃສ່ເສື້ອປະກອບເສື້ອ ເຮັດຫູເຮັດຕາໃໝ່ເດີພີ່ນ້ອງເດີ ຄັນນັ້ນເດີ. ແລ້ວກະຊິມາຕອບຕໍ່ພີ່ນ້ອງ ພີ່ນ້ອງຖາມມາຫຼາຍ ຖາມມາທຸກມື້ເດີພີ່ນ້ອງເດີ ເມັ້ນມາວ່າຊິຕອບ ເຮົາຖອມຟັງ. ນີ້ ນີ້ພີ່ນ້ອງ ນີ້ ນີ້ວ່າແລ້ວວ່າສະໜິມແກນ ແກນສະຫຼັກກະເບຍ ແມ່ນໂຕນີ້ເດີພີ່ນ້ອງເດີ. ໂຕນີ້ກໍພາໃຫ້ກຳເອງ ກຳແຂງ ກຳແຂງນີ້ແມ່ນມັນໂລດແຫຼະພີ່ນ້ອງ ກຳແຂງນີ້ ຕິບໍ່ແຂງຈັ່ງໃດຈັ່ງວ່າພີ່ນ້ອງ ສະໜິມແມ່ນບໍ່ນີ້ ໂຕນີ້ ກຳແຂງ ພາໃຫ້ກຳເອງ ດີດເອງ ຫຼືວ່າກຳບໍ່ດີດບໍ່ເຕະກໍມີສ່ວນເດ້ພີ່ນ້ອງເດີ ນີ້ ນີ້ ແມ່ນເດີ ນີ້ ໂຕນີ້ຄືກັນ ໂຕນີ້ກໍໄດ້ຢູ່ ແຕ່ວ່າຫາກຕີງຍາກໆ ນີ້ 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 ສະປຣິງມັນເຕະ ຖືວ່າມັນເຕະບໍ່ເຕັມທີ່ ມັນກໍແຂ້ວນີ້ ພາໃຫ້ແຂ້ວນີ້ລົງໜ້ອຍດຽວນີ້ ຈະກອງໄວ້ໄກ ຕົວຢ່າງວ່າກຳ ມັນກຳຂຶ້ນໄດ້ເນາະ ປາລົງມັນລົງກໍສ່ຳນີ້ ຖືກນ້ຳມັນກໍຫຼຸດໂລດໄດ໋ພີ່ນ້ອງ ເຫັນບໍ່ ມັນກໍບໍ່ໄດ້ເຕັມທີ່ ມັນຕ້ອງພີ້ ນີ້ມັນກຳອອກມາໄດ້ ແຕ່ວ່າປາສ່ຳນີ້ ມັນບໍ່ເຂົ້າເລີຍ ສະປຣິງມັນຝືດ ແລ້ວກໍມາຕອບໃຫ້ອີກ ແຂ້ວດຽວ ແຂ້ວດຽວເອງນີ້ພີ່ນ້ອງ ແຂ້ວດຽວເອງ ບໍ່ຕ້ອງສົງໄສເດີພີ່ນ້ອງເດີ. ນີ້ ນີ້ ມັນໂຕນີ້ ນີ້ແຫຼະນີ້ ບ່າວແຫຼເຮັດໄປຫຼາຍຄລິບແລ້ວ ມັນເວົ້າແຕ່ເລື່ອງເດີມໆ ເກົ່າໆ ຢ້ານພີ່ນ້ອງເພິ່ນລຳຄານບໍ່ຈັກ. ຄັນຜູ້ໃດເຂົ້າໃຈແລ້ວກໍເລື່ອນຜ່ານເດີພີ່ນ້ອງເດີ ຄັນຜູ້ໃດບໍ່ທັນເຂົ້າໃຈກໍເບິ່ງ ແຕ່ວ່າຝາກແຊແດ່ພີ່ນ້ອງ ຄລິບນີ້ ເພາະໄດ້ເປັນປະໂຫຍດໃຫ້ພີ່ນ້ອງທີ່ໃຊ້ລົດໃຊ້ລາງຫຼາຍໆທ່ານເດີພີ່ນ້ອງເດີ ເພິ່ນໄດ້ຮັກສາຈັກ ຄືບໍ່ໄດ້ເວົ້າ ສຳຄັນພີ່ນ້ອງ ສຳຄັນ ສຳຄັນແຮງໂລດພີ່ນ້ອງ ໂຕນີ້ເປັນອັນ ໂຕສຳຄັນທີ່ສຸດຢູ່ໃນເຄື່ອງຈັກເຮົານີ້ ມັນ ຖ້າຮັກສາໄດ້ສ່ຳນັ້ນ ໃຫ້ມັນຈັກນີ້ຊິເຊົາໄດ້ ຊິໃຊ້ໄດ້ປະມານສອງເທົ່າ ສອງເທົ່າໂຕເດີພີ່ນ້ອງເດີ ຄວາມຄຸນນະພາບມັນເດີ ໃຫ້ມັນເຄື່ອງສະອາດ ກະປຸກແອສະອາດ ແລ້ວກະກ່ອງ ກັນກ່ອງ ກ່ອງນ້ຳມັນເຄື່ອງ ໝໍ້ກ່ອງນ້ຳມັນເຄື່ອງ ອັນໝໍ້ກ່ອງ ອັນນ້ຳມັນກະຊວນສະອາດພີ່ນ້ອງ ເພື່ອປ້ຳຫົວສີດໃສ່ໄດ້ທົນທານ ນານບາດ ນານອ່ອນ ນານຈ່ອຍ ນານນົມປ້ຳເຮົາ ໂຕແບບຄືກັນ ຮັກສາອັນ ເອົາຖອຍໄປຊະກ່ອນ ໂຕແບບຄືກັນ ຖ້າຮັກສາອັນກະປຸກແອນີ້ໃຫ້ສະອາດຢູ່ທຸກເວລາໄດ້ນີ້ກະທົນພີ່ນ້ອງ ທົນ ໂຕແບບນີ້ທົນອີ່ຫຼີໂລດ ກັບນ້ຳມັນເຄື່ອງນີ້ ສາມຢ່າງມັນຕ້ອງປະສົມປະສານປະກອບກັນເດີພີ່ນ້ອງເດີ. ໂຕນີ້ອັນ ຢ່າລືມແຊພີ່ນ້ອງ ຢ່າລືມແຊໃຫ້ເປັນຄວາມຮູ້ໃຫ້ພີ່ນ້ອງຊາວລາວ ຊາວໄທເຮົາທົ່ວໂລກ ຫຼືວ່າຢູ່ທຸກໆມຸມໂລກເດີພີ່ນ້ອງເດີ ໃຫ້ໄດ້ຮູ້ວິທີການປັບໃຊ້ ວິທີການອັນຮັກສານີ້ມັນໃຊ້ໄດ້ດີພີ່ນ້ອງ. ຝາກກົດໄລກົດແຊພີ່ນ້ອງ ຂອບໃຈ ແລ້ວກະ